ທ່ານຜູ້ຊົມທີ່ເຄົາລົບ, ໃນລະຫວ່າງວັນທີ 22 ຫາ 30 ເມສາ 2025 ທີ່ນະຄອນຫຼວງວຽງຈັນ, ສະຖານທູດຫວຽດນາມປະຈຳລາວຈະໄດ້ມີການຈັດງານວາງສະແດງຮູບພາບ ເພື່ອເປັນການສະເຫຼີມສະຫຼອງວັນປົດປ່ອຍພາກໃຕ້ທ້ອນໂຮມທົ່ວປະເທດຫວຽດນາມເປັນເອກະພາບຄົບຮອບ 50 ປີ. ເປັນກຽດເຂົ້າຮ່ວມໃນພິທີເປີດງານ ມີທ່ານ ລາວປາຊົງ ນະວົງໄຊ ຮອງຫົວໜ້າໂຄສະນາອົບຮົມສູນກາງພັກ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດຫວຽດນາມປະຈຳລາວ, ຄະນະນຳບັນດາກະຊວງ, ອົງການຈັດຕັ້ງ, ສະມາຄົມມິດຕະພາບລາວ-ຫວຽດນາມ, ພະນັກງານສະຖານທູດ, ຄູອາຈານ, ນັກຮຽນ, ນັກສຶກສາ ແລະ ພາກສ່ວນທີ່ກ່ຽວຂ້ອງ. ຮູບພາບທີ່ນຳມາວາງສະແດງຈຳນວນ 300 ແຜ່ນ ໄດ້ບອກເລົ່າເລື່ອງລາວໃຫ້ເຫັນເຖິງເຫດການອັນພົ້ນເດັ່ນໃນພາລະກິດຕໍ່ສູ້ຕ້ານຈັກກະພັດອາເມລິກາ ເພື່ອທ້ອນໂຮມປະເທດຂອງປະຊາຊົນຫວຽດນາມ, ເຊິ່ງຈຸດສູງສຸດແມ່ນໄຊຊະນະອັນຍິ່ງໃຫຍ່ລະດູບານໃໝ່ປີ 1975. ບັນດາຮູບພາບກ່ຽວກັບສຳພັນສາມັກຄີສູ້ຮົບແບບພິເສດຫວຽດນາມ-ລາວ. ໃນນັ້ນຍັງມີບັນດາຮູບພາບກ່ຽວກັບການເດີນທາງໃນໄລຍະສົງຄາມຂອງຜູ້ນຳສອງພັກ, ສອງລັດຫວຽດນາມ-ລາວ, ບັນດານັກຊ່ຽວຊານ, ທະຫານອາສາສະໝັກ ແລະ ປະຊາຊົນສອງປະເທດ ໄດ້ຄຽງບ່າຄຽງໄຫຼ່ໃນເວລາທີ່ຫຍຸ້ງຍາກທີ່ສຸດ ໃນເວລາຕໍ່ສູ້ກູ້ຊາດ. ງານວາງສະແດງຍັງໄດ້ແນະນຳບັນດາໝາກຜົນຕ່າງໆ ແຫ່ງການພົວພັນຮ່ວມມືຮອບດ້ານຫວຽດນາມ-ລາວ, ລາວ-ຫວຽດນາມ, ຢືນຢັນໃຫ້ເຫັນເຖິງບົດບາດຂອງຄວາມສາມັກຄີແບບພິເສດຫວຽດນາມ-ລາວ ໃນໄລຍະແຫ່ງການເຊື່ອມໂຍງພາກພື້ນ ແລະ ສາກົນ. ຂ້າພະເຈົ້າເປັນຄົນຫວຽດນາມ ມາດຳລົງຊີວິດ ແລະ ເປັນອາຈານສອນຢູ່ລາວມາໄດ້ 22 ປີແລ້ວ. ເຖິງວ່າຈະດຳລົງຊີວິດຢູ່ຕ່າງປະເທດ, ແຕ່ຍາມໃດກະຍັງມີຄວາມຜູກພັນກັບບ້ານເກີດເມືອງນອນ. ວັນທີ 30 ເມສາ ຖືເປັນວັນປົດປ່ອຍພາກໃຕ້ຫວຽດນາມ. ປະເທດຫວຽດນາມກໍໄດ້ຮັບການທ້ອນໂຮມເປັນເອກະພາບ. ສິ້ນສຸດສົງຄາມກໍແກ່ຍາວມາຫຼາຍກວ່າ 20 ປີ. ປະຊາຊົນຫວຽດນາມ ບໍ່ວ່າຈະບ່ອນໃດໃນໂລກ ຕ່າງກໍມີຄວາມສຸກ, ຄວາມເບີກບານມ່ວນຊື່ນ. ສອງພາກໄດ້ທ້ອນໂຮມເປັນປະເທດເອກະພາບ, ບໍ່ມີພາບແຫ່ງການສູນເສຍຍາດພີ່ນ້ອງ. ບັນດານັກຮົບບໍ່ຕ້ອງໄດ້ໄປແນວໜ້າອີກຕໍ່ໄປ. ໂດຍຫຼັງຈາກທີ່ໄດ້ຮັບຊົມພາບດັ່ງກ່າວແລ້ວ, ນ້ອງໄດ້ເຫັນເຖິງການຕໍ່ສູ້ກູ້ຊາດ, ນ້ຳໃຈຮັກຊາດ, ເສຍສະຫຼະຂອງສອງຊາດລະຫວ່າງລາວ-ຫວຽດນາມ, ເຊິ່ງເປັນຜົນເຮັດໃຫ້ປະເທດຊາດເຮົາພັດທະນາມາໄດ້ທຸກມື້ນີ້. ຜ່ານງານວາງສະແດງຮູບພາບສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຫວຽດນາມເປັນເອກະພາບຄົບຮອບ 50 ປີ, ຈະເຮັດໃຫ້ຜູ້ເຂົ້າຮ່ວມງານເຫັນໄດ້ເຖິງເສັ້ນທາງການຕໍ່ສູ້ປະຕິວັດທີ່ເຕັມໄປດ້ວຍການເສຍສະຫຼະ, ຄວາມລຳບາກ, ແຕ່ມີກຽດສະຫງ່າ ແລະ ພາກພູມໃຈຂອງປະຊາຊົນສອງຊາດ, ຖືເປັນບົດຮຽນທີ່ສະຫຼຸບໄດ້ຈາກພຶດຕິກຳຕົວຈິງໃນການຕໍ່ສູ້ກູ້ຊາດ, ປະກອບສ່ວນປົກປັກຮັກສາ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ ໃຫ້ນັບມື້ພັດທະນາກ້າວເຂົ້າສູ່ລົງເລິກ ແລະ ມີປະສິດທິຜົນ, ນຳເອົາຜົນປະໂຫຍດອັນແທ້ຈິງມາສູ່ປະຊາຊົນສອງຊາດ.